ພີ່ນ້ອງ ນີ້ ແຊບໆ ໄດ໋ນີ້ນະ ແຊບສຸດພີ່ນ້ອງເອີຍ. ໝາກສີດາ ໝາກສີດາໃນແດງໄດ໋. ມາພີ່ນ້ອງເອີຍ ໂອ້ ຝາກກົດໃຈກົດຕິດຕາມໃຫ້ແດ່ເດີພີ່ນ້ອງ. ສູ່ຈະໄດ້ຄລິບໜຶ່ງກໍເບິ່ງແມ່ປຽກໝົດ ເຫັນບໍ່ພີ່ນ້ອງ? ຄຽງຝົນຄຽງຫ່າ ຕໍ່ນົກຕໍ່ໜູພີ່ນ້ອງເອີຍ ກໍບໍ່ໄດ້ທຳມະດາພີ່ນ້ອງ. ແຕ່ວ່າໄປຫາກບໍ່ໝານບໍ່ໄດ້ກິນ ກໍຝາກເປັນກຳລັງໃຈແດ່. ບໍ່ໝານບໍ່ໄດ້ກິນ ກໍຈະໄດ້ລົງຄລິບໃຫ້ພີ່ນ້ອງເບິ່ງ ເພາະວ່າມັນລຳບາກໂພດພີ່ນ້ອງເອີຍ. ສຽງເຮົາ ລຳໂພງເຮົາກໍນີ້ ຕາກແດດຕາກຝົນຢູ່ຫັ້ນລະ ປຸກໆໆໆຢູ່ຫັ້ນ. ຈະມີນົກບໍ່ມີນົກກໍເກັບຊະພີ່ນ້ອງ ບໍ່ໄຫວລະພີ່ນ້ອງເອີຍ. ໂອ້ ໄປ ເກັບແລ້ວກໍເອົາໂຕນີ້ ແລ້ວກໍຊິກັບເຮືອນໄປພີ່ນ້ອງ. ກາບທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງ ແລະ ຮັບຊົມ ມາໃຫ້ກຳລັງໃຈເນາະ. ບ່າວຈັນອອກມາແຕ່ເຊົ້າພີ່ນ້ອງ ກໍບໍ່ໄດ້ເຊົ້າລະພີ່ນ້ອງ 8 ໂມງປາຍແລ້ວລະ 8 ໂມງປາຍແລ້ວ. ເດີນມາກັບບັນຍາກາດສາຍຝົນຄືເກົ່າ ແຕ່ເບິ່ງ ເຮົາເບິ່ງກ້ອງຄືຊິບໍ່ເຫັນເນາະພີ່ນ້ອງເນາະ ແຕ່ຝົນຕົກໄດ໋. ແຕ່ວ່າສາມາດຕໍ່ນົກພີ່ນ້ອງເອີຍ ຕໍ່ນົກຫວັກ ຕໍ່ນົກອີລຸ່ມ ວ່າຕໍ່ນົກຂຸ້ມ. ມື້ນີ້ເອົາອາວຸດມາສາມຢ່າງເດ້ພີ່ນ້ອງເອີຍ. ຫາກໍມາຮອດ ແຕ່ວ່າມີລົດຈັກເຂົາຈອດຢູ່ນີ້ນະ ພີ່ນ້ອງນີ້ ລົດຈັກເພິ່ນນີ້ ມີຄົນມາ ແຕ່ບ່າວຈັນເບິ່ງໄປຢູ່ພຸ້ນນີ້ ມີຄົນຍ່າງຢູ່ນີ້ ຈັກແມ່ນເຂົາຕໍ່ນົກ ຫຼືວ່າຍາມຫິ້ວໜູ ບ່າວຈັນກໍບໍ່ເຂົ້າໃຈເນາະ. ອາວຸດບ່າວຈັນເອົາມາກັນນີ້ເນາະ ອັນນີ້ໃນຖົງ ອັນນ່າ ຄືນດອກພີ່ນ້ອງ ຄືນບ່ວງຫັ້ນລະ. ອັນນີ້ຊິງ ອັນນ່າ ດັກນົກຂຸ້ມເນາະ ໂຕນີ້ເນາະ ຫຸ່ນນົກຫວັກກັບຫຸ່ນນົກ ອັນນ່າ ກະຕຸງ. ວ່າຊິໄປຕໍ່ຢູ່ນີ້ ມີຄົນຍ່າງໆຢູ່ແຖວນີ້ນະ ນີ້ເບິ່ງແມ ຈັກເຂົາເຮັດຫຍັງກໍບໍ່ຈັກລະ. ໂອ້ຍ ໂອ້ ໂອ້ ພີ່ນ້ອງເອີຍ ຝົນຕົກກໍຍັງມີຄົນຢູ່ ວ່າຊິຕໍ່ຢູ່ນີ້ຊັ້ນລະ ສຸດທ້າຍກໍຍັງມີຄົນຍ່າງໆໄປຍ່າງມາຢູ່. ເອົ້າ ເຮົາຊິໄປຕໍ່ນົກຫວັກກ່ອນຊັ້ນນະ ຢູ່ພຸ້ນເນາະພີ່ນ້ອງເນາະ. ລົດຈັກຈະໄວ້ຢູ່ນີ້ເດີພີ່ນ້ອງເນາະ ໄປ ເຮົາຈະໄປຖ້າຢູ່ຕູບຖຽງນານີ້ພີ່ນ້ອງເອີຍ ຕູບນີ້ເດີ. ບ່າວຈັນຄິດວ່າຈະຕໍ່ນົກຢູ່ແຖວນີ້ ແຕ່ວ່າມີຄົນນະນີ້ພີ່ນ້ອງ ນີ້ ຈະແມ່ນເຈົ້າຂອງນາໄປຈັກ ເຫັນບໍ່? ນັ້ນ ແມ່ນເຈົ້າຂອງນາເພິ່ນບໍ່? ນັ້ນ ຝົນກໍຝົນຕົກພີ່ນ້ອງເອີຍ ມາກັບບັນຍາກາດສາຍຝົນ ຝົນກໍບໍ່ໄດ້ແຮງ ຝອຍໆ ແຊັດໆໆໆ ຈັ່ງຊີ້ຢູ່ລະພີ່ນ້ອງ. ໂອ້ ໜັກເລີຍ ຄັນວ່າມີຄົນແບບນີ້ນົກບໍ່ມາພີ່ນ້ອງ. ເຮົາຕໍ່ກໍນົກສະຫຼາດຂະໜາດ ນົກກະຕຸງນີ້ ດຽວຊິຄິດນົກຈະມາ ຈະແມ່ນເຈົ້າຂອງນາແຫຼະນີ້ ເພິ່ນເສຍຫຍ້າເສຍຕອງຢູ່ຫັ້ນ ພີ່ນ້ອງເອີຍ. ເອົານີ້ ເອົາ ໄປພີ່ນ້ອງ ຈະພາພີ່ນ້ອງໄປຢາມກ່ອນພີ່ນ້ອງເອີຍ ຈະພາພີ່ນ້ອງໄປປະໄປຢາມກັນກ່ອນ. ແຕ່ຄັນໄປຢາມແລ້ວຖືກຈຶ່ງຖ່າຍໃຫ້ ບໍ່ຖືກແລ້ວກໍບໍ່ຖ່າຍເດີ ເພາະຝົນຕົກພີ່ນ້ອງເອີຍ. ມາກັບບັນຍາກາດສາຍຝົນ ແຕ່ຝົນບໍ່ໄດ້ແຮງເດີ ຝົນຝອຍແຊັດໆໆໆຢູ່ ເຫັນບໍ່? ນີ້ ນ້ຳຢູ່ນີ້ກັນນີ້ ແປັບໆໆ ເຫັນບໍ່ພີ່ນ້ອງ? ໄປ ໄປປະໄປຢາມນຳກັນພີ່ນ້ອງ. ໄປ ບ່າວຈັນຈະໄປເລາະເກັບໝາກກອກເບິ່ງກ່ອນພີ່ນ້ອງ. ວ່າຊິມາປັກເບັດຢູ່ນີ້ ແຕ່ນ້ຳແຫ້ງນະພີ່ນ້ອງ. ໂອ້ ນ້ຳມັນເຂົ້າມາທາງນີ້ແຫ້ງນະ ນ້ຳແຫ້ງ. ຈະມີບໍ່ໝາກກອກ? ນີ້ມັນຕົ້ນໝາກກອກນະນັ້ນ ນີ້ນະ. ກອກໄປໃສນໍ ມັນຊິໄຫຼ ມັນຕົກໃສ່ນ້ຳນີ້ນະ. ໂອ້ ພີ່ນ້ອງ ນົກຫວັກນີ້ມີຫຼາຍຢູ່ນະ ຢູ່ຫັ້ນກໍໂຕໜຶ່ງນີ້ ແລະຢູ່ນີ້ກໍໂຕໜຶ່ງນີ້ ແຕ່ບໍ່ອອກພີ່ນ້ອງເອີຍ. ແຕ່ຝົນຕົກເດີ ມາກັບບັນຍາກາດສາຍຝົນໄປພີ່ນ້ອງເອີຍ. ພາພີ່ນ້ອງໄປເບິ່ງໝາກສີດາກ່ອນ ແລ້ວໄປເບິ່ງນ້ຳແດ່. ບາງເທື່ອມື້ແລງບ່າວຈັນຈະອອກມາຫວ່ານແຫອີກພີ່ນ້ອງ. ນີ້ ນົກຫວັກຢູ່ນີ້ກໍຮ້ອງໂຕໜຶ່ງຢູ່. ມັນຮ້ອງຢູ່ໃກ້ໆນີ້ນະ ນີ້ເບິ່ງນີ້ ນົກນະ. ໂອ້ ຈະແມ່ນນົກຫວັກແຕ່ນີ້ສອງໂຕພີ່ນ້ອງເອີຍ. ໂອ້ ນົກນະມາຢູ່ແຕ່ໃນນາເຂົ້າພີ່ນ້ອງເອີຍ. ມີໝາກສີດາໄດ໋. ນົກຫວັກ ໂອ້ຍ ຢູ່ປ່ານີ້ໂຕໜຶ່ງ. ໂອ້ ໝາກສີດາສຸກແລ້ວພີ່ນ້ອງ. ນີ້ໆ ນົກບັກຢູ່ຫັ້ນໂຕໜຶ່ງພີ່ນ້ອງ. ບ່າວຈັນຈະເປີດເຄື່ອງສຽງລໍເບິ່ງກ່ອນ ມັນຊິມາບໍ່? ຈະເປີດເຄື່ອງສຽງເບິ່ງກ່ອນນີ້ ນົກຢູ່ບ່ອນນີ້ພີ່ນ້ອງ. ພີ່ນ້ອງ ມີບ່ອນຂວາງແຫ ມີບ່ອນຂວາງແຫພີ່ນ້ອງເອີຍ. ໃສ່ມອງກໍໄດ້ ຂວາງແຫກໍໄດ້ພີ່ນ້ອງ. ໂອ້ ນ້ຳໃຫຍ່ພີ່ນ້ອງເອີຍ. ນີ້ ຂວາງແຫກໍໄດ້ພີ່ນ້ອງ ຂວາງແຫ ຫວ່ານແຫໄດ້. ນົກບັກຢູ່ນີ້ນະ. ໂອ້ ກະປຸກ ກະປຸກ ກະປຸກນະ. ໂອ້ ພີ່ນ້ອງ ໝາກສີດານະ ເບິ່ງເດີ ໝາກສີດາໃນແດງເດ້ພີ່ນ້ອງ ແຊບເດ້ ໝາກສີດານີ້ນະ. ຈັນຊິໄປເອົາເດີ ແຊບພີ່ນ້ອງ. ສ່ວນຫຼາຍມັນຫຼົ່ນຕົກໝົດແລ້ວ ເຫັນບໍ່? ປີໜຶ່ງເທື່ອໜຶ່ງສອງເທື່ອ ບ່າວຈັນມາເອົາໄດ້ນີ້ ນີ້ ນີ້ ມັນຕົກໝົດແລ້ວ ເຫັນບໍ່? ນີ້ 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 ໂຕຕົກແລ້ວມັນເນົ່ານີ້ ມີແນວກິນບໍ່ເນາະ? ນີ້ນະ. ສອງໜ່ວຍພີ່ນ້ອງເອີຍ. ໄດ້ແຕ່ໝາກສີດາສອງໜ່ວຍພີ່ນ້ອງ ນີ້ ແຊບໆໄດ໋ນີ້ນະ ແຊບສຸດພີ່ນ້ອງເອີຍ. ໝາກສີດາ ໝາກສີດາໃນແດງໄດ໋. ແຊບ. ຈຸດນີ້ນະ ບ່າວຈັນຕໍ່ນົກກະຕຸ່ງເນາະ ແຕ່ປີຜ່ານໆມາແຕ່ກີ້ນະ ມີນົກກະຕຸ່ງຢູ່ ມັນກໍຮ້ອງຢູ່ນະພີ່ນ້ອງ ແຕ່ວ່າປີນີ້ບໍ່ຮູ້ວ່າຈະມີຫຼືບໍ່ມີກໍບໍ່ຈັກ. ຊິລອງຕໍ່ເບິ່ງ ນາກໍບໍ່ໄດ້ກວ້າງບໍ່ໄດ້ຂວາງດອກ ມີບໍ່? ມາກັບບັນຍາກາດສາຍຝົນບໍ່ເຊົາຈັກເທື່ອພີ່ນ້ອງເອີຍ. ເອົ້າ ປະມານ 10 ນາທີ 15 ນາທີນີ້ລະພີ່ນ້ອງເອີຍ. ໂອ້ ຝາກກົດໃຈກົດຕິດຕາມໃຫ້ແດ່ເດີພີ່ນ້ອງ ສູ່ຈະໄດ້ຄລິບໜຶ່ງກໍເບິ່ງແມ່ ປຽກໝົດ ເຫັນບໍ່ພີ່ນ້ອງ? ຄຽງຝົນຄຽງຮາ ຕໍ່ນົກຕໍ່ໜູພີ່ນ້ອງເອີຍ ກໍບໍ່ໄດ້ທຳມະດາພີ່ນ້ອງ. ແຕ່ວ່າໄປຫາກບໍ່ໝານບໍ່ໄດ້ກິນກໍຝາກເປັນກຳລັງໃຈແດ່ ບໍ່ໄດ້ມາ ບໍ່ໝານບໍ່ໄດ້ກິນກໍຈະໄດ້ລົງຄລິບໃຫ້ພີ່ນ້ອງເບິ່ງ ເພາະວ່າມັນລຳບາກໂພດພີ່ນ້ອງເອີຍ. ນີ້ ດຽວນີ້ກໍຝົນຕົກຊັດໆໆຢູ່ ຕໍ່ນົກກະຕຸ່ງຮອບນີ້ແລ້ວກໍວ່າຈະໄປລະ ເອົາຄືນນົກຂຸມມາ ແຕ່ສົງໄສວ່າຝົນຕົກແບບນີ້ຈະຕົກເມັດມື້ພີ່ນ້ອງ ແຕ່ຝົນບໍ່ແຮງ ຊັດໆໆຢູ່. ຈະໄດ້ຖ້າແປັບດຽວເລີຍ ກໍປະມານ 15 ນາທີ ວ່າຈະກໍໄປເກັບແລ້ວກໍກັບແລ້ວພີ່ນ້ອງເອີຍ. ໂອ້ ບໍ່ໄຫວ ນີ້ປຽກໝົດ ເຫັນບໍ່? ເອົ້າ ສ່ຳນີ້ກ່ອນພີ່ນ້ອງ ບາດໜຶ່ງຈັ່ງຄ່ອຍໄປລຸ້ນໄປຢາມນຳກັນເບິ່ງວ່າຊິໝານບໍ່. ໄປພີ່ນ້ອງເອີຍ ຈະໄປເກັບຄືນແລ້ວພີ່ນ້ອງ ຝົນຕົກເມັດມື້ພີ່ນ້ອງເອີຍ ຄຽງຝົນແລ້ວກໍດົກເນາະ ເພາະວ່າເຄື່ອງສຽງເຮົາ ລຳໂພງເຮົາກໍນີ້ ຕາກແດດຕາກຝົນຢູ່ຫັ້ນລະ ປຸກໆໆຢູ່ຫັ້ນ ຈະມີນົກບໍ່ມີນົກກໍເກັບຊະພີ່ນ້ອງ ບໍ່ໄຫວແລ້ວພີ່ນ້ອງເອີຍ. ໂອ້ ໄປເກັບແລ້ວກໍ ໂຕນີ້ແລ້ວກໍຊິກັບເຮືອນໄປພີ່ນ້ອງ. ໜ້າຊິບໍ່ມີນົກບໍ ຄືບິດຈີລີຢູ່. ໂອ້ ບໍ່ໄຫວ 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 ຝົນຕົກແທ້ຕົກວ່າພີ່ນ້ອງ ປຽກໝົດແລ້ວ. ໂອ້ ໄປຕໍ່ຢູ່ພຸ້ນ ບໍ່ມາດອກພີ່ນ້ອງເອີຍ ນົກກະຕຸ່ງມັນໄປບ່ອນອື່ນແລ້ວ. ດຽວນີ້ນະແບບວ່າທົ່ງນາມັນກວ້າງ ມັນໃຫຍ່ ມັນໄປບ່ອນສະບາຍໆ ບ່ອນມີຢູ່ມີກິນຫັ້ນນະ. ອັນນີ້ມັນຮົກໂພດພີ່ນ້ອງ ອອກມາແລ້ວ ນີ້ ໂຕຢູ່ນີ້ ບໍ່ມາດອກພີ່ນ້ອງເອີຍ. ໂອ້ ເອົາ ພີ່ນ້ອງ ຂໍອະນຸຍາດເກັບກ່ອນເດີພີ່ນ້ອງເອີຍ ເກັບກ່ອນ ເກັບກ່ອນ. ນີ້ຝົນຕົກເບິ່ງແມ່ ເຄື່ອງສຽງປຽກໝົດພີ່ນ້ອງ. ຊິກັບເພິ່ນກ່ອນ ເອົາ ພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍສະແດງຄວາມຂອບອົກຂອບໃຈຈາກທົ່ງໄຮ່ທົ່ງນາ ບັນຍາກາດສາຍຝົນພີ່ນ້ອງ. ເບິ່ງແລ້ວກໍກົດຕິດຕາມ ກົດໄລໃຫ້ໄດ້. ໂອ້ຍ ລຳບາກຂາດເຂີນພີ່ນ້ອງ. ເອົາ ຂໍອະນຸຍາດເກັບແລ້ວກໍກັບພີ່ນ້ອງ ບາຍບາຍ.